າທຸກຄົນມາເບິ່ງການຫຼິ້ນຂອງເດັກຊົນນະບົດ ມາເບິ່ງວ່າເຂົາຫຼິ້ນອີ່ຫຍັງອັນນີ້. ປ້າ ເຂົາກຣີດອັນນີ້ດ້ວຍນ້ຳພຸ້ນໃດ໋ ຕາກະໂລ ເຂົາເອົານ້ຳພຸ້ນໃດ໋ເຮັດ. ບໍ່ໜາວກັນບໍ່ນໍ? ປ້າ ມື້ນີ້ຄຶ້ມໆ ລົມໆ ແຮງອີ່ຫຼີເດ້ທຸກຄົນເອີຍ. ຫຼິ້ນອີ່ຫຍັງເກາະນີ້? ຫຼິ້ນໝາກກີລຸນ. ວ້າ ໃຜເປັນຄົນກຣີດອັນນີ້ຫະ? ໂອ້ ສະຫຼາດເນາະ. ຜູ້ໃດເຄີຍຫຼິ້ນແດ່ທຸກຄົນ ໝາກຈີລຸນ. ຢ່າມາທາງນີ້ນະ ມາທາງນີ້ພ້ອມ. ການຫຼິ້ນແບບບ້ານໆ ຂອງເດັກຊົນນະບົດກໍແບບນີ້ແຫຼະທຸກຄົນເອີຍ. ແຕ່ລະມື້ເລີກຮຽນມາກໍຊິປະມານນີ້. ຫຼິ້ນແບບໃດເກາະນີ້ຫະ? ບໍ່ໃຫ້ອອກແຕ່ຂອບບໍ? ເບິ່ງເຂົາຖຽງກັນນະເຈົ້າ. ຫາກຫຼິ້ນເສີຍ ເຂົາຫຼິ້ນ ເບິ່ງຖຽງກັນຄືຊິບໍ່ຫຼິ້ນນຳກັນ ເພາະວ່າຫຼິ້ນ ເພາະວ່າມ່ວນເສີຍ. ສັງເກດເບິ່ງທ້ອງຟ້າເດີທຸກຄົນ. ມື້ນີ້ຫາບໍ່ມີແດດເລີຍ ຄຶ້ມໆ ແລ້ວກໍລົມໆ. ຫົວຈົນຊິຂະໝ່ຳລົງດິນເນາະ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ຜູ້ໃຫຍ່ແບບເຮົານີ້ບໍ່ເຂົ້າໃຈເດ້ນີ້ ເຂົາເຂົ້າໃຈເສີຍເດ້ນີ້ ນີ້ເຂົາຫຼິ້ນແບບນີ້ ໝາກຈີລຸນ ໝາກອີ່ຫຍັງວ່າໝາກຈີລຸນ ມັນໝາຍຄວາມວ່າຈັ່ງໃດວ່າໝາກຈີລຸນນີ້ນະບໍ? ມັນຈີລຸນ ຫຼິ້ນຕາກະໂລອັນນີ້ ໝາກຈີລຸນ ອະທິບາຍບໍ່ໄດ້ຄຳວ່າຈີລຸນຫັ້ນມັນຄືຫຍັງ. ໂອ້ຍເນາະ ໄປເດີ ໄປເດີ ເມືອອາບນ້ຳເດີ.